ຮີໂຣນ້ອຍຜູ້ຮັກສາສິ່ງແວດລ້ອມມາແລ້ວ. ໃນເຮືອນທີ່ແສນອົບອຸ່ນນອກເມືອງທີ່ສົດໃສ ມີເດັກຊື່ວ່າໄມໂລ, ລາວເປັນຄົນສະຫຼາດ ແລະ ມັກຮຽນຮູ້. ຂະນະທີ່ກຳລັງຍ່າງຫຼິ້ນຢູ່ນອກເຮືອນ, ໄມໂລເຫັນກອງຂີ້ເຫຍື້ອ, ດັ່ງນັ້ນໄມໂລຈຶ່ງເກັບຂຶ້ນມາ ແລ້ວຖິ້ມລົງຖັງຂີ້ເຫຍື້ອ ແລ້ວເວົ້າວ່າ ທຸກການກະທຳເລັກນ້ອຍລ້ວນແຕ່ມີຄວາມໝາຍ. ຕອນແລງມື້ນັ້ນ, ໄມໂລເຫັນພໍ່ເປີດນ້ຳຖິ້ມໄວ້ ໃນຂະນະຖູແຂ້ວ, ລາວເວົ້າວ່າ ພໍ່, ພວກເຮົາສາມາດປະຢັດນ້ຳດ້ວຍການປິດກອກນ້ຳໄວ້. ພໍ່ຕອບວ່າ ຖືກແລ້ວລູກ, ຕໍ່ໄປພໍ່ຈະປິດທຸກຄັ້ງໃນຂະນະຖູແຂ້ວ. ມື້ຕໍ່ມາໄມໂລສັງເກດເຫັນແມ່ໃຊ້ຖົງຢາງພລາສຕິກຫຼາຍເກີນໄປ, ລາວຈຶ່ງເວົ້າວ່າ ແມ່, ພວກເຮົາໃຊ້ຖົງຜ້າທີ່ສາມາດນຳກັບມາໃຊ້ດີບໍ່? ແມ່ຕອບວ່າ ເປັນຄວາມຄິດທີ່ດີລູກ. ບໍ່ດົນການປ່ຽນແປງເລັກນ້ອຍກໍເລີ່ມເກີດຂຶ້ນຢູ່ເຮືອນຂອງພວກເຂົາ. ການກະທຳເລັກນ້ອຍຂອງໄມໂລໄດ້ສ້າງຄວາມແຕກຕ່າງອັນຍິ່ງໃຫຍ່. ມື້ໜຶ່ງເພື່ອນບ້ານໄດ້ສັງເກດເຫັນ ແລະ ຖາມວ່າ ເຄັດລັບຂອງເຈົ້າແມ່ນຫຍັງ? ໄມໂລຍິ້ມແລ້ວເວົ້າວ່າ ໃຜກໍເປັນຮີໂຣຮັກສິ່ງແວດລ້ອມໄດ້, ພຽງແຕ່ເລີ່ມຕົ້ນຈາກສິ່ງເລັກໆນ້ອຍໆ. ມາລອງຄິດນຳກັນເບິ່ງ, ໄມໂລໄດ້ເຮັດຫຍັງແດ່ເພື່ອຊ່ວຍໂລກ? ເປັນຫຍັງການກະທຳເລັກໆນ້ອຍໆຈຶ່ງມີຄວາມສຳຄັນ? ໄມໂລຊ່ວຍໃຫ້ຄອບຄົວປ່ຽນພຶດຕິກຳໄດ້ແນວໃດ? ເຈົ້າກໍມີໂອກາດທີ່ຈະເປັນຄືໄມໂລ, ພຽງແຕ່ປິດໄຟເມື່ອອອກຈາກຫ້ອງ, ປະຢັດນ້ຳຂະນະຖູແຂ້ວ, ໃຊ້ຖົງຜ້າທີ່ສາມາດນຳກັບມາໃຊ້ໃໝ່ ແລະ ເກັບຂີ້ເຫຍື້ອເມື່ອພົບເຫັນ.